ບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິມາແຊປະສົບການ ມື້ນັ້ນໄປກຸງເທບເນາະ, ໄປເຈີຄົນຂັບລົດແກັບບໍ ເຂົາຮ້ອງແກັບເນາະ. ຕອນແລກໆຂ້ອຍຮ້ອງລາວ ລາວມັນບໍ່ເດ້ງເນາະ, ຊື່ລາວບໍ່ເດ້ງຂຶ້ນມາ ປ້າຍລົດກໍບໍ່ເດ້ງ. ແລ້ວຂ້ອຍກໍຖ້າ ຂ້ອຍສ່ອງເບິ່ງນະ, ແລ້ວກໍຖ້າເພິ່ນໜ້ອຍໜຶ່ງຫັ້ນນະ, ຂ້ອຍກໍແລ່ນເຂົ້າໄປເອົາເຄື່ອງ. ແລ້ວເວລາຂ້ອຍຢຽບໆເບິ່ງລາວ ລາວກໍ ເຂົາວ່າແມ່ນຄັນນີ້ຫວາຊີ້ນະ, ແລ້ວກໍ ຮີບໄວແມ້ ຊີ້ ລາວຮ້າຍຂ້ອຍເນາະ. ກໍ ໂອ້ ຂ້ອຍຫາກໍຫຼິ້ນແຄ່ເທື່ອແລກຫັ້ນນະ, ຂ້ອຍບໍ່ໄດ້ເກັ່ງເລື່ອງນີ້, ແຕ່ວ່າຂ້ອຍບໍ່ເຫັນເຈົ້າເດ້ງຂຶ້ນມາ, ຂ້ອຍບໍ່ກ້າຂຶ້ນລົດເຈົ້າເນາະ. ລາວໃຈຮ້າຍຂ້ອຍ, ຂ້ອຍຄິດໃນໃຈວ່າ ກຳລັງຊິຂຶ້ນລົດມາ ແມ່ງກູຍົກເລີກມັນບໍຊີ້ນະ, ໃຈຮ້າຍໃຫ້ມັນຢູ່. ແລ້ວມັນໃຈໜຶ່ງກໍປ່ຽນໃຈປຶບ ໄວໆເລີຍວ່າ ໂອເຄ ຢ່າແຫຼະ, ໄດ້ຮ້ອງມັນແລ້ວກໍເລີຍຂຶ້ນລົດມັນເລີຍ. ແລ້ວມັນກໍ ມັນວ່າບໍ່ນີ້ເຂົາບໍ່ໃຫ້ຈອດນະ, ມັນໃຈຮ້າຍຂ້ອຍ. ບາດນີ້ຂີ່ລົດໄປກໍລົມກັນໄປ ແລ້ວກໍຊຶມຊັບອາລົມລາວ, ແລ້ວກໍລາວເວົ້າເຫດ ລາວເວົ້າຜົນການດຳລົງຊີວິດໃຫ້ຟັງວ່າ ຫາເງິນບຸກໜັກນະ, ອາຍຸ 30 ປາຍປີ ເອົາເມຍຄົນລາວ ໄທວຽງຈັນວ່າຊັ້ນ. ອັນນະ ຕື່ນແຕ່ເຊົ້າ ຕື່ນແຕ່ເຊົ້າໄປຊື້ເຄື່ອງຊື້ຂອງໃຫ້ເມຍ ແລ້ວກະຫາກໍຊື້ລົດໃໝ່ ຕ້ອງຜ່ອນລົດ ໂອ້ຍ ອາໄຫຼ່ທຳໃໝ່ບັກຫຼາຍໆ ຄ່າໃຊ້ຈ່າຍນະ. ແລ້ວຂ້ອຍມາຄິດໃນໃຈວ່າ ໂອ້ ຄົນເປັນໂລກສັບຈາງຫຼາຍນີ້ ສົງໄສມີໜີ້ຫຼາຍຫັ້ນນະ. ແຕ່ສືບໄປສືບມາລະແມ່ນອີ່ຫຼີ. ຕາມວ່າໄດ້ໂອ້ໄດ້ລົມກັນຫັ້ນນະ ແມ່ນໂລກສັບຈາງເກີດຈາກຫາເງິນບໍ່ໄດ້ຕາມເປົ້າຫັ້ນນະ. ບາງເທື່ອໄດ້ໜ້ອຍ ບາງເທື່ອໄດ້ຫຼາຍ ຕ້ອງດີ້ນຮົນ ຕ້ອງສູ້ເພື່ອໃຫ້ໄດ້ມຸ່ງເປົ້າ ໃຫ້ໄດ້ຄາດໝາຍຫັ້ນນະ. ແຕ່ມັນບໍ່ແນ່ ຫວ່າງນີ້ຕ່າງປະເທດບໍ່ມາຫັ້ນນະ, ກໍບໍ່ໄດ້ແຂກຫຼາຍຫັ້ນນະ, ເສດຖະກິດບໍ່ດີ ຄົນກໍບໍ່ຈ່າຍ ຄົນກໍປະຢັດຫັ້ນນະ. ຂ້ອຍຮູ້ຈັກຄົນໄທ ເຂົາເຈົ້າຂາຍເຄື່ອງຢູ່ຕະຫຼາດ ເຂົາເຈົ້າກໍວ່າຄ້າຂາຍບໍ່ໄດ້. ຜູ້ມີໂຮງແຮມກໍ ເຂົາເຈົ້າກໍວ່າງຽບຫັ້ນນະ. ຍ້ອນເຫດນັ້ນແຫຼະວ່າ ຄົນຢູ່ເມືອງໃຫຍ່ນະ ເປັນໂລກສັບຈາງຫຼາຍຫັ້ນນະ. ສັບຈາງກໍບໍ່ໄດ້ວ່າຫຍັງດອກ ຖ້າເຮົາເປັນຄົນທີ່ໃຫ້ບໍລິການຄົນອື່ນນີ້ນະ ຈາງບໍ່ຈາງ ສັບຈາງບໍ່ສັບຈາງ ກໍຕ້ອງປ່ຽນອາລົມໃຫ້ເຮົາເປັນຄົນອາລົມດີ ຍິ້ມແຍ້ມແຈ່ມໃສ ແມ່ນບໍ່? ແລ້ວລູກຄ້າກໍຈະຕິດ. ສົມມຸດວ່າເຂົາເຈົ້ານິໄສດີ ອາລົມດີ ເຂົາກໍໂທຫາເຈົ້າອີກ ເຈົ້າກໍໄດ້ເງິນ ແມ່ນບໍ່? ເຈົ້າກໍໄດ້ຄ່າປະຈຳເພີ່ມຂຶ້ນ. ອັນນີ້ໂລກສັບຈາງຄອບງຳ ກໍເລີຍເຮັດໃຫ້ບໍ່ເຫັນລາຍໄດ້ຊິເຂົ້າມາ ແບບລາຍໄດ້ພິເສດຫັ້ນນະ ຊິເຂົ້າມານະ. ອັນນັ້ນແຫຼະກໍເປັນຕົ້ນເຫດຂອງຄລິບມື້ນີ້ ວ່າຄົນເມືອງໃຫຍ່ເປັນໂລກສັບຈາງຫຼາຍຫັ້ນນະ. ສັບໃໝ່ ສັບຈາງແມ່ນໂລກທີ່ວິຕົກກັງວົນ ເຮັດໃຫ້ຈິດໃຈອາລົມບໍ່ດີຫັ້ນນະ. ແລ້ວການມີໜີ້ສິນຊິໃຫ້ນອນຫຼັບບໍ່? ຊິໃຫ້ອາລົມດີໄດ້ແນວໃດຫັ້ນນະ? ສະຫຼຸບແລ້ວວ່າ ໄດ້ສັບໃໝ່ ແລ້ວກໍໄດ້ຊຶມຊັບວັດທະນະທຳໃໝ່ ຄືໂລກສັບຈາງ. ເຮົາໄດ້ຢູ່ໃກ້ກັບພວກຄົນອາລົມບໍ່ດີ ໂລກສັບຈາງນີ້ ເຮົາກໍ ຖ້າເຮົາບໍ່ຄິດຫຍັງຫຼາຍ ເຮົາກໍປ່ອຍເຂົາໄປເນາະ. ຖ້າຄົນຄິດຫຼາຍນີ້ ເຜີໆເຂົາບໍ່ໄປນຳ ເພາະວ່າແທັກຊີສ່ວນຫຼາຍນີ້ຕ້ອງເອົາໃຈລູກຄ້າບໍ ປາກມ່ວນບໍ ແຕ່ວ່າອັນນີ້ບໍ່ ມີແຕ່ອາລົມຫງຸດຫງິດ ຊຸນຊ່ຽວຫັ້ນນະ ແລ້ວກໍມີແຕ່ເວົ້າແຕ່ ອະທິບາຍແຕ່ເລື່ອງໜີ້ສິນຕົວເອງຫັ້ນແຫຼະ. ລາວບໍ່ໄດ້ຄິດວ່າລູກຄ້າຢາກຟັງບໍ່ວ່າເຈົ້າໜີ້ສິນເຈົ້າມີເທົ່າໃດ ຫຍັງໆຊີ້ນະ. ເຂົາຂຶ້ນລົດມາ ເຂົາກະຢາກໄດ້ຄວາມມ່ວນຫູແມ່ນບໍ່? ອັນນີ້ອະທິບາຍແຕ່ເລື່ອງສັບຈາງ ເລື່ອງໜີ້ສິນ ເລື່ອງຕ້ອງຫາເງິນໄດ້ເທົ່ານັ້ນເທົ່ານີ້ ຕ້ອງມຸ່ງເປົ້າຫັ້ນນະ. ຖ້າເຮັດວຽກບໍລິການ ຄັນບໍ່ມີຄວາມສຸກ ຂໍແນະນຳ ປ່ຽນວຽກໃໝ່ຊະ ບໍ່ຕ້ອງມາເຮັດວຽກບໍລິການ ເພາະວ່າເຮັດດົນໄປ ມັນກະຊິເສຍຊື່ສຽງຫັ້ນນະ. ຄົນໃນຊາດໃນປະເທດເນາະ ແລ້ວມີແຕ່ຜູ້ດຽວນິໄສບໍ່ດີແມ່ນບໍ່? ເຂົາບໍ່ໄດ້ເໝົາ ເຂົາບໍ່ໄດ້ເວົ້າວ່າມີແຕ່ຜູ້ດຽວນິໄສບໍ່ດີເດ້ ເຂົາເໝົາລວມວ່າ ໂອ້ ຄົນປະເທດນີ້ນິໄສບໍ່ດີ ຂັບລົດແທັກຊີ ບໍລິການບໍ່ດີຫັ້ນນະ. ແຕ່ສ່ວນຫຼາຍເຫັນຄົນອາລົມບໍ່ຄ່ອຍດີປານໃດ ຜູ້ພວກຂັບລົດຂົນສົ່ງຜູ້ໂດຍສານຫັ້ນນະ ສ່ວນຫຼາຍລະອາລົມບໍ່ຄ່ອຍດີປານໃດຫັ້ນນະ.